ສະບາຍດີພີ່ນ້ອງໝົດທຸກຜູ້ທຸກຄົນ, ມື້ນີ້ຊິພາມາເຮັດເສັ້ນເຂົ້າປຽກອີກແລ້ວ. ເສັ້ນເຂົ້າປຽກນີ້ກໍຊິໃສ່ນ້ຳຢູ່ສອງຕຸກນີ້ເດີ້ ໃສ່ສອງຕຸກ. ຫຼັງຈາກນັ້ນແລ້ວກໍຊິຕົ້ມໄວ້ ຕົ້ມໄວ້ໃຫ້ມັນຟົດດີໆ ແລ້ວກໍຈັ່ງຊິມາປະສົມແປ້ງ. ບັດນີ້ໃຫ້ມັນຟົດ ໃຫ້ມັນຟົດໆໂລດ ມັນຈັ່ງອັນນ່າ ມັນຈັ່ງຊິເສັ້ນໜຽວນຸ້ມ. ເອົານ້ຳຮ້ອນໆໂລດເດີພີ່ນ້ອງເດີ. ອັນນ່າ ເສັ້ນເຂົ້າປຽກຊຸດນີ້ຊິເຮັດສູດໃໝ່ ເຫັນເຂົາເຮັດຫຼາຍ ສູດທີສອງ ລອງເບິ່ງວ່າມັນຊິເປັນຈັ່ງໃດ. ຊຸດແລ້ວກໍອອກມາງາມຢູ່. ຊຸດນີ້ກໍມີແປ້ງມັນສຳປະຫຼັງນີ້ ອັນ ຖົງໜຶ່ງ ແປ້ງມັນສຳປະຫຼັງຖົງໜຶ່ງກັບເຄິ່ງ ຖົງໜຶ່ງກັບເຄິ່ງ. ແປ້ງມັນສຳປະຫຼັງນີ້ກໍຄືວ່າແປ້ງສິງກະໂປ ອັນດຽວກັນ ເຂົາເອີ້ນອັນນີ້. ແລ້ວກໍແປ້ງເຂົ້າຈ້າວຖົງໜຶ່ງ ແປ້ງເຂົ້າຈ້າວຖົງໜຶ່ງ. ເອົາແປ້ງເຂົ້າໜຽວໃສ່ນ້ຳສູດນີ້ພີ່ນ້ອງ ສູດທີສອງ ແປ້ງເຂົ້າໜຽວ ນີ້ແປ້ງເຂົ້າໜຽວ ແປ້ງເຂົ້າໜຽວໄປຈັກສອງບ່ວງ ເພື່ອໃຫ້ມັນໜຽວດີ ສອງບ່ວງ. ນີ້ຄືແປ້ງເຂົ້າໜຽວ ຖືວ່າແປ້ງເຂົ້າຈ້າວຖົງໜຶ່ງ ແປ້ງມັນສຳປະຫຼັງຖົງໜຶ່ງກັບເຄິ່ງ ແລ້ວກໍແປ້ງເຂົ້າໜຽວສອງບ່ວງເດີພີ່ນ້ອງເດີ. ຫຼັງຈາກຖອກແປ້ງໃສ່ແລ້ວກໍ ອັນ ຄົນໃຫ້ມັນທົ່ວກັນ ຄົນໃຫ້ມັນທົ່ວໆກັນ ຊາວໃຫ້ມັນເຂົ້າກັນ. ມືກວດໃຫ້ມັນເປັນຜົງ. ຫຼັງຈາກນ້ຳຮ້ອນຟົດດີແລ້ວເນາະ ຫຼັງຈາກນ້ຳຮ້ອນຟົດດີແລ້ວກໍ ອັນນັ້ນ ມອດໄວ້ ເອົາມາຖອກໃສ່ເລີຍເນາະ. ມັນຖອກໃສ່ ຖອກໃສ່ ຖອກໃສ່. ດົນໆເຮັດກິນເທື່ອໜຶ່ງພີ່ນ້ອງ. ອາກາດເລີ່ມໜາວ ອາກາດຢູ່ເທັກຊັສມັນຊິເຢັນໆ ແລ້ວກະກຽມເຮັດໄວ້ກິນວັນເສົາວັນທິດ. ຫຼັງຈາກນ້ຳຮ້ອນຖອກໃສ່ແລ້ວກໍປັ່ນໄດ້ເລີຍ. ປັ່ນນີ້ກໍປະມານ 5 ນາທີ. ຫຼັງຈາກໄດ້ 5 ນາທີແລ້ວກໍຍັງບໍ່ທັນແລ້ວ ເອົາອອກມາກໍຊິເອົາມານວດອີກ. ອອກມານວດ. ສ່ວນນີ້ກໍແມ່ນຊິເອົາໄວ້ ບັດເວລາເຮົາ ອັນ ເວລາເຮົາຄັ້ນເສັ້ນ ເຮົາກໍຊິເອົາແປ້ງນີ້ມາໂພະໃສ່ ແປ້ງມັນສຳປະຫຼັງນີ້ອີກຖົງໜຶ່ງຕ່າງຫາກ ເພາະວ່າເອົາໄວ້ໂຮຍໃສ່. ຫຼັງຈາກນັ້ນກໍຊິເອົາມານວດເດີນີ້ເດີ ຊິເອົາແປ້ງໃສ່ພື້ນກ່ອນ ໃສ່ຖົງ ເດ້ ຫຼັງຈາກເຮົານວດແລ້ວເນາະ ເອົາແປ້ງມາປາດເຄິ່ງ ໃຫ້ມັນເປັນສີ່ປ່ຽງ. ນວດເທື່ອລະປ່ຽງ ສ່ວນນີ້ກໍເອົາໄວ້ ງຸ້ມໄວ້ຄືເກົ່າ. ແລ້ວແຕ່ວ່າເຮົາຊິກິ້ງໄດ້ ອັນນ່າ ເຮົາຊິລິ້ງໄດ້ຍາວສ່ຳໃດ ພໍເດ້ ນີ້ ທີ່ວ່າລິ້ງໄວ້ ເອົາແປ້ງໂຮຍໃສ່. ເອົາແປ້ງອັນນັ້ນໂຮຍໄວ້ກໍຊິໄດ້ປະມານສ່ຳນີ້. ຫຼັງຈາກນັ້ນກໍຊິເອົາມາ ອັນນັ້ນ ລິ້ງໃສ່ເຄື່ອງຈັກອີກ ໃຫ້ມັນສະໝ່ຳສະເໝີ ເສັ້ນໃຫ້ມັນສະໝ່ຳສະເໝີກັນ. າວເກັບໄວ້ເຂົ້າໃນຟຣີເຊີ ເຂົ້າໃນຊ່ອງແຂງ ໄວ້ກິນດົນກໍໄດ້ພີ່ນ້ອງ. ບັດເວລາເຮົາເອົາມາຕົ້ມ ອອກມາຍັງຄືເກົ່າ. ເດ້ພີ່ນ້ອງ ນີ້ເດ້. ຫຼັງຈາກອັນນ່າ ລິ້ງແລ້ວກໍຊິເອົາມາເຮັດເສັ້ນເດ້. ເດ້ເສັ້ນພີ່ນ້ອງ ເສັ້ນອອກມາເດ້ ງາມປານຫຍັງ. ແລະເສັ້ນມັນນີ້ເພື່ອບໍ່ໃຫ້ມັນແຫ້ງອີກ ເຮົາກໍເອົາແປ້ງໂຮຍໄວ້ ມາເຮັດຕໍ່ອີກບັດນີ້. ຫຼັງຈາກນັ້ນແລ້ວກໍຊິໄດ້ອອກມາປະມານນີ້ເນາະ. ນີ້ ເສັ້ນໜຽວນຸ້ມ ດົນໆເຮັດກິນເທື່ອໜຶ່ງ ຂ້ອຍກໍໄດ້. ລາງເທື່ອກໍມີຜູ້ອໍເດີນຳ ເດ້ ງາມຄັກ ເດ້ ລອງເຮັດເບິ່ງວ່າຊິເປັນແນວໃດ. ອັນນີ້ແມ່ນເຮັດເປັນລະບົບລະບຽບໄວ້ແລ້ວພີ່ນ້ອງ ເຮັດຊິເອົາເຂົ້າໄວ້ຟຣີເຊີ ເອົາເຂົ້າໄວ້ຟຣີເຊີໄວ້ກິນອີກ ເອົາອອກມາຍັງລົດຊາດຍັງອັນຄືເກົ່າ. ອັນເດ ເສັ້ນກໍງາມໆ. ເສັ້ນເຂົ້າປຽກ ເຂົ້າປຽກໝູ ນີ້. ເຂົ້າປຽກຍາມແລງ.